ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ, ມື້ນີ້ກໍມາພົບກັບສາວລາວໃນຍີ່ປຸ່ນພີ່ນ້ອງ. ມື້ນີ້ຊິມາສະຫຼຸບການໃຊ້ຊີວິດຢູ່ປະເທດຍີ່ປຸ່ນເນາະພີ່ນ້ອງ. ຄ່າໃຊ້ຈ່າຍປີໜຶ່ງເທົ່າໃດ ເປັງກໍບໍ່ໄດ້ໄລ່ລວມເດີກັບເທິງສາມີ ແລ້ວກະເທິງເປັງຈ່າຍຫັ້ນນະ. ແຕ່ເປັງຈະລວບລວມໃນສິ່ງທີ່ເປັງຈ່າຍໃນປີ 2024 ເນາະພີ່ນ້ອງເນາະ. ເປັງກະຂຽນໄວ້ຢູ່ໃນນີ້ວ່າ ການຄ່າໃຊ້ຈ່າຍແຕ່ລະເດືອນ ເບິດເດືອນໜຶ່ງເທົ່າໃດຫຍັງຫັ້ນນະ. ແຕ່ກະ ອີ່ຫຍັງເກາະ ໄລ່ພໍຄ່າວໆໄວ້ຫັ້ນນະ. ບາງເທື່ອເຮົາຊື້ລຳ 100 200 ເຮົາກໍບໍ່ໄດ້ຂຽນລົງອີ່ຫຍັງຫັ້ນນະ. ແຕ່ເປັງກະຊິມາສະຫຼຸບໃຫ້ພີ່ນ້ອງເບິ່ງເນາະ. ສະຫຼຸບອອກມາແລ້ວພີ່ນ້ອງ. ປາດໂທ້ ຂ້ອຍຈ່າຍເງິນໄປໄດ້ຫຼາຍປານນີ້ເລີຍບໍ່ ຈັ່ງຊີ້ນະ. ຂອງເດືອນນີ້ ຂອງປີນີ້ຫັ້ນນະ. ເພາະວ່າເປັງກະເມືອລາວປະມານ 1 ເດືອນ ເປັງກະບໍ່ໄດ້ຄິດໄລ່ລວມຢູ່ກັບໃນຫັ້ນເນາະ. ມາພີ່ນ້ອງ ດຽວເປັງກະຊິມາສະຫຼຸບສູ່ພີ່ນ້ອງຟັງ. ເປັງຂຽນໄວ້ຢູ່ໃນກະດາດເນາະ. ແຕ່ເປັງກະ ບາງເດືອນເປັງກະເມືອລາວຊ່ວງເດືອນ 8 ເນາະ. ເດືອນ 8 ນີ້ກໍຈະບໍ່ໄດ້ຂຽນອີ່ຫຍັງລົງໃສ່ ເພາະວ່າເປັງຫັ້ນເມືອປະເທດລາວເນາະ. ແຕ່ວ່າກໍບໍ່ໄດ້ໄລ່ລວມເຖິງຄ່າຊື້ປີ້ຫອກປີ້ຍົນອີ່ຫຍັງເດ້ພີ່ນ້ອງ. ຄັນໄລ່ລວມທັງເບິດຫັ້ນ ກະຊິເບິດຫຼາຍຢູ່ ແຕ່ວ່າເປັງຊິມາໄລ່ລວມທີ່ເປັງໃຊ້ຈ່າຍຄ່າກັບຄົງກັບເຂົ້າໃນ 1 ປີ ສະຫຼຸບສູ່ພີ່ນ້ອງຟັງວ່າ ປີໜຶ່ງເຮົາຈ່າຍແດ່ ແບບວ່າເລັກໆນ້ອຍໆ ແບບວ່າຊື້ກັບຄົງກັບເຂົ້າຫັ້ນນະ. ແຕ່ກໍບໍ່ໄດ້ໄລ່ລວມເຖິງສາມີເພິ່ນກໍຈ່າຍຄ່າບ້ານ ຄ່ານ້ຳ ຄ່າໄຟອີ່ຫຍັງຫັ້ນນະ. ແຕ່ສຳລັບເປັງເອງທີ່ເປັງຈ່າຍເນາະ ທີ່ເປັງຂຽນໄວ້ ທີ່ເປັງຍັງ ອີ່ຫຍັງເກາະ ທີ່ເປັງຈ່າຍໄປທັງເບິດຫັ້ນນະ. ແຕ່ວ່າເງິນເດືອນເປັງກະ ກັບຄ່າໃຊ້ຈ່າຍກັບເງິນເດືອນຕົວເອງໄດ້ມານີ້ ກະແບບວ່າເທົ່າໆກັນເລີຍພີ່ນ້ອງ. ດຽວເປັງກະຊິມາສະຫຼຸບສູ່ພີ່ນ້ອງຟັງເນາະ. 1 ປີເປັງໄດ້ຈ່າຍຄ່າກັບເຂົ້າໄປ ອັນນັ້ນ ກໍຈະເປັນປະມານ ໄລ່ລວມໆເດີນີ້ເດີ ຄົບ 12 ເດືອນເນາະ. ຄົບ 12 ເດືອນ ເປັງກໍຈະຈ່າຍໄປໃນ ຫຍັງເກາະ ໜ່ວຍ ສິບ ຮ້ອຍ ພັນ ໝື່ນ ແສນ 644,357 ເຢນພີ່ນ້ອງ. ອັນນີ້ຄືບໍ່ໄດ້ໄລ່ທີ່ແບບວ່າຄ່າໃຊ້ຈ່າຍສ່ວນໂຕເດ້ ຍັງອີກ ແບບຄືເຮົາໄປຊື້ສົ່ງ ຊື້ໄອ້ເສື້ອຜົງເສື້ອຜ້າຈັ່ງຊີ້ ກໍບໍ່ໄດ້ຄິດໄລ່ລວມບາງເທື່ອເນາະ. ເອີຍ ເປັນທີ່ແບບວ່າ ເປັງກໍຈະໄລ່ເທົ່າທີ່ແບບວ່າ ການກິນການຢູ່ຂອງແຕ່ລະເດືອນໄວ້ຢູ່ໃນນີ້ເນາະ. ກະໄລ່ຄ່າວໆອອກມາວ່າ ບາງມື້ເປັງກະໄປຈ່າຍຕະຫຼາດ ເປັງກະລືມຄິດຈັ່ງຊີ້ນະ. ເປັງກະບໍ່ໄດ້ຂຽນໄວ້ ຖ້າເປັງຄິດ ຫຍັງເກາະ ສະລິບເງິນຫັ້ນນະ ທີ່ເຮົາຈ່າຍໄປຫັ້ນນະ ທີ່ມັນຍັງມີຢູ່ຫັ້ນ ເຮົາກໍຈະຂຽນວັນເດືອນວັນທີໄວ້ຢູ່ໃນປະຕິທິນເນາະ. ອັນນີ້ກໍຄ່າລາຍຈ່າຍຂອງເດືອນ ຂອງປີ 2024 ພີ່ນ້ອງ. ດຽວປີໜ້າເປັງກະຊິມາໄລ່ໃຫ້ພີ່ນ້ອງເບິ່ງອີກ. ເອົາທັງເບິດນີ້ກະປະມານນີ້ລະພີ່ນ້ອງ. 644,357 ເຢນພີ່ນ້ອງ. ກະປະມານລາວໆ 64 ໃບເນາະ ຄ່າໃຊ້ຈ່າຍ. ແຕ່ວ່າປີນີ້ກະຊິເພີ່ມຫຼາຍຂຶ້ນ ເພາະວ່າພາສີກະ ຄ່າກັບຄົງກັບເຂົ້າກະເລີ່ມແພງຂຶ້ນ ຊື້ຜົງຊື້ຜັກ ຊື້ໄອ້ເຄື່ອງກິນຂອງຢູ່ນີ້ພີ່ນ້ອງ. ເພາະວ່າປີທີ່ແລ້ວນີ້ເປັງກະ ຈ່າຍຄ່າກັບເຂົ້ານີ້ກໍຊິປະມານ ຈ່າຍເທື່ອໜຶ່ງນີ້ນະ ສາມມື້ນີ້ນະ ປະມານ 4000 ຫາ 5000. ບັດນີ້ປີນີ້ພີ່ນ້ອງ ສາມສີ່ມື້ຈ່າຍຕະຫຼາດເທື່ອໜຶ່ງນີ້ກໍຈະປະມານໝ່ອງ 6-7 ພັນ ຫຼື ຫາ 8000 ຫາໝື່ນພີ່ນ້ອງ. ແຕ່ວ່າເງິນເດືອນເປັງຫັ້ນພໍໃຊ້ຈ່າຍບໍ່? ແຕ່ກໍຕອບໄດ້ເລີຍວ່າບໍ່ພໍພີ່ນ້ອງ. ແມ່ຍ່າກະຕ້ອງໄດ້ມາຍື່ນມາຊ່ອຍແດ່ຈັ່ງຊີ້ນະ. ບາງເດືອນເປັງກະເງິນເດືອນສີ່ຫ້າໃບເນາະ ເງິນເດືອນສີ່ຫ້າໃບ ຄ່າໃຊ້ຈ່າຍເພີ່ມຂຶ້ນອີກ. ສົມມຸດວ່າເປັງໄດ້ເງິນເດືອນເດືອນນີ້ຫ້າໃບ ແຕ່ຄ່າກັບເຂົ້າເຈັດໃບກໍມີພີ່ນ້ອງ. ແລ້ວຜູ້ໃດເປັນຄົນອອກຊ່ອຍຈັ່ງຊີ້ນະ ແມ່ຍ່າລາວກໍປ່ອນມາເທື່ອລະໃບສອງໃບ. ແຕ່ກະຄ່າຊື້ເສື້ອຜົງເສື້ອຜ້າຂອງລູກກະແມ່ຍ່າ ບາງເທື່ອກະຕົວເອງຢາກຊື້ໃຫ້ລູກ ຕົວເອງກະເງິນທີ່ແບບວ່າ ເງິນອີ່ຫຍັງເກາະ ນ້ຳເຫື່ອນ້ຳແຮງຂອງເຮົາຫັ້ນນະ ເຮົາຢາກໃຫ້ລູກໃສ່ງາມໆຈັ່ງຊີ້ນະ. ເປັງກະ ສົມມຸດວ່າເດືອນນີ້ໄດ້ຫົກໃບ ເຈັດໃບຈັ່ງຊີ້ ກະເດືອນນີ້ຈ່າຍຄ່າກັບເຂົ້າຫ້າໃບ ກໍຍັງເຫຼືອກໍໃຊ້ຈ່າຍເດືອນໜ້າ ແບບເດືອນຊົນເດືອນຫັ້ນນະພີ່ນ້ອງ. ເພາະວ່າເຮົາເຮັດງານອີ່ຫຍັງເກາະ ເຂົາເອີ້ນອີ່ຫຍັງວະ ເປັງກໍລືມໄປແລ້ວເນາະ ແບບເຮັດໄອ້ອາລຸໄບໂຕອີ່ຫຍັງຫັ້ນນະ. ມັນກໍຄືປີໜຶ່ງເພິ່ນກໍຈະບໍ່ໃຫ້ຫຼຸດ 103 ໃບຫັ້ນນະ ເປັງກໍບໍ່ເຖິງນັ້ນດອກ ປີໜຶ່ງເປັງແຄ່ໄດ້ປະມານ 60-70 ໃບນີ້ລະພີ່ນ້ອງ. ກໍໃຊ້ຈ່າຍສ່ຳດຽວກັນເລີຍ ຄ່າກັບຄົງກັບເຂົ້າກັບຄ່າເງິນເດືອນຕົວເອງ. ສະຫຼຸບອອກມາຄືການໃຊ້ຊີວິດກະແບບເດືອນຊົນເດືອນ ປີຊົນປີຈັ່ງຊີ້ນະພີ່ນ້ອງ. ເອົາ ສຳລັບຄລິບນີ້ເປັງກະ ຖ້າເວົ້າອີ່ຫຍັງຜິດພາດໄປໃນຄລິບນີ້ ເປັງກະກາບຂໍໂທດຂໍອະໄພເນາະພີ່ນ້ອງເນາະ. ຖ້າພີ່ນ້ອງມີຄວາມຄິດເຫັນອີ່ຫຍັງອອກມາກະຂຽນຄອມເມັນໄດ້ເນາະພີ່ນ້ອງເນາະ. ສຳລັບຄລິບນີ້ເປັງກະສະຫຼຸບວ່າ ອີ່ຫຍັງ ຄ່າໃຊ້ຈ່າຍສະຫຼຸບປີເນາະ. ໄປແລ້ວພີ່ນ້ອງ ຂອບຄຸນຂອບໃຈຫຼາຍໆທີ່ເຂົ້າມາຊົມເດີພີ່ນ້ອງ. ໄປແລ້ວ ບາຍບາຍ.